ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ ໄດ້ຈັດກອງປະຊຸມປຶກສາຫາລືແກ້ໄຂວຽກງານທີ່ຕິດພັນກັບຂະແໜງການທີ່ກ່ຽວຂ້ອງ ຕໍ່ຄຳສະເໜີແລກປ່ຽນຂອງຝ່າຍຈີນ, ຫ້ອງການການຄ້າ ກິ່ງສິບສອງພັນນາ ສາທາລະນະລັດປະຊາຊົນຈີນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ຢູ່ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມ, ໂດຍການເປັນປະທານຂອງທ່ານ ຈັນພິພັກ ກອງຈຳປາ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫຼວງນ້ຳທາ, ທ່ານ ພິມແກ້ວ ທຳລະສິນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ. ເຂົ້າຮ່ວມມີຫົວໜ້າພະແນກ, ຮອງຫົວໜ້າພະແນກທີ່ກ່ຽວຂ້ອງ, ປະທານປົກຄອງເມືອງ, ບໍລິສັດຈາກຝ່າຍລາວ, ຝ່າຍຈີນເຂົ້າຮ່ວມ. ກອງປະຊຸມປຶກສາຫາລືແກ້ໄຂວຽກງານທີ່ຕິດພັນກັບຂະແໜງການທີ່ກ່ຽວຂ້ອງ ຕໍ່ຄຳສະເໜີແລກປ່ຽນຂອງຝ່າຍສາທາລະນະລັດປະຊາຊົນຈີນ, ໂດຍນຳສະເໜີໃຫ້ຝ່າຍລາວແກ້ໄຂບັນຫາລົດບັນທຸກສິນຄ້າຂອງຝ່າຍຈີນທີ່ມາຕ່າງສິນຄ້າຢູ່ລາວ, ການແກ້ໄຂບັນຫາວິສາຫະກິດທີ່ບໍ່ໄດ້ຮັບການຈົດທະບຽນ ຜະລິດສະບຽງອາຫານນຳເຂົ້າຢູ່ຕ່າງປະເທດ, ສະເໜີໃຫ້ແກ້ໄຂບັນຫາການລະເມີດສັນຍາລະຫວ່າງບໍລິສັດສົ່ງເສີມກະສິກຳ ວິສາຫະກິດຂອງຈີນກັບຊາບກະສິກອນ ໃນຮູບແບບສັນຍາ 1+4 ແລະ 2+3 ທີ່ມີພໍ່ຄ້າຄົນກາງໄປເກັບຊື້ກ່ອນບໍລິສັດທີ່ໄດ້ສົ່ງເສີມຕົວຈິງ, ເປັນຕົ້ນແມ່ນຢາງພາລາ ແລະ ສາລີ, ບໍລິສັດເຕັກໂນໂລຊີອຸດສາຫະກຳໄມ້ສິບສອງພັນນາຂຸນຊຽງ, ໂຮງງານຜະລິດໄມ້ອັດທີ່ທັນສະໄໝເປັນມິດກັບສິ່ງແວດລ້ອມ, ໂດຍການນຳໃຊ້ຕົ້ນຢາງພາລາທີ່ໝົດຄຸນນະພາບແລ້ວເປັນແຫຼ່ງວັດຖຸດິບທີ່ມີກຳລັງການຜະລິດ 300,000 ແມັດກ້ອນຕໍ່ປີ. ສະເໜີໃຫ້ຝ່າຍລາວພິຈາລະນາຮ່ວມມືກັບບໍລິສັດດັ່ງກ່າວ, ໂຄງການຟື້ນຟູໄມ້ຢາງພາລາຢູ່ລາວໃນອະນາຄົດ ເພື່ອສົ່ງອອກຕົ້ນຢາງພາລາທີ່ໝົດຄຸນນະພາບ ແລະ ຟື້ນຟູປູກຢາງພາລາຄືນ, ສ່ວນຢາງພາລາທີ່ຖືກຕັດອອກແລ້ວ ແລະ ມີຄຸນນະພາບ, ທັງຮັບຜົນປະໂຫຍດຂອງຊາວສວນຢາງພາລາໄດ້ຢ່າງຕໍ່ເນື່ອງ, ພ້ອມທັງໃຫ້ຝ່າຍລາວສືບຕໍ່ເອົາໃຈໃສ່ເລັ່ງການນຳເຂົ້າງົວໃຫ້ຢູ່ໃນຈັງຫວະທີ່ແຂງແຮງກວ່າເກົ່າ. ຂໍໃຫ້ຝ່າຍລາວຮີບຮ້ອນສະເໜີໃຫ້ຊ່ຽວຊານຝ່າຍຈີນລົງກວດກາການນຳເຂົ້າຍ້ອນຫຼັງ ແລະ ກວດກາການນຳເຂົ້າລ່ວງໜ້າໃນສະຖານທີ່ນຳເຂົ້າຊຸດທີ 2 ແລະ ສະເໜີໃຫ້ແກ້ໄຂໂຄງການການນຳເຂົ້າສັດ ແລະ ເຄື່ອນຍ້າຍສັດມາເຂດຟາມຢູ່ເມືອງສິງ ໃຫ້ທ່ວງທັນກັບສັນຍາ ແລະ ເພີ່ມທະວີການຮ່ວມມືກັນໃນການກໍ່ສ້າງຍົກລະດັບດ່ານຊາຍແດນ, ດ່ານປາກໄຮ່, ດ່ານເມືອງມາງ ເປັນດ່ານສາກົນ. ຕໍ່ກັບການສະເໜີຂອງຝ່າຍຈີນ, ຝ່າຍລາວ, ໂດຍສະເພາະແມ່ນຂະແໜງການທີ່ກ່ຽວຂ້ອງ ກໍໄດ້ມີຄຳເຫັນແລກປ່ຽນ ເພື່ອຊອກຫາສາເຫດລະຫວ່າງສອງຝ່າຍ ເພື່ອຈະນຳສະເໜີໃຫ້ແຕ່ລະພາກສ່ວນແກ້ໄຂໃນຕໍ່ໜ້າ. ທັງນີ້ກໍເພື່ອອຳນວຍຄວາມສະດວກໃນການຮ່ວມມືດ້ານການຄ້າລະຫວ່າງລາວ-ຈີນໃຫ້ນັບມື້ດີຂຶ້ນເລື້ອຍໆ.